ຈາກໂຮງໜັງວິຄະບັນເຕະ ທີ່ໄດ້ສາມຄູ່ ປະຈຳວັນພະຫັດທີ 5 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມເປັນຄູ່ທີໜຶ່ງໃນລາຍການບານໂລກຮອບແບ່ງກຸ່ມນັດສຸດທ້າຍ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນຂອງກຸ່ມ E ລະຫວ່າງທີມຊາດເຢຍລະມັນ ປັດຈຸບັນນຳເປັນຈ່າຝູງຂອງກຸ່ມດ້ວຍການມີ 6 ຄະແນນ ຈະພົບກັບທີມຊາດເອກົວດໍ ອັນດັບສາມຂອງກຸ່ມມີ 1 ຄະແນນ. ທີມຊາດເຢຍລະມະນີ ພວກເຂົາຖືວ່າກາຣັນຕີໃນການເຂົ້າຮອບແບບແຊ້ມກຸ່ມ, ນັດນີ້ພວກເຂົາໜ້າຈະຫຼຸດໄດ້ຊ້ານນັກເຕະຫຼາຍຕຳແໜ່ງ, ແຕ່ດ້ວຍມາດຕະຖານ ແລະ ຄຸນນະພາບນັກເຕະຂອງທີມກໍຈະບໍ່ຂາດຫາຍຫຼາຍເກີນໄປ. ສ່ວນເອກົວດໍ ພວກເຂົາຈຳເປັນຕ້ອງມີຄະແນນໃນເກມນີ້, ພວກເຂົາໜ້າຈະບໍ່ເນັ້ນສູ້ແບບເຕັມທີ່, ໜ້າຈະເນັ້ນຕັ້ງຮັບ, ຫຼິ້ນແບບລະມັດລະວັງ ແລະ ລໍຈັງຫວະການຫຼິ້ນເກມສວນກັບເປັນໄລຍະ. ແຕ່ໂດຍພາບລວມ, ທີມຊາດເຢຍລະມັນພວກເຂົາຍັງຄົງເໜືອກວ່າໃນແທບທຸກດ້ານ ແລະ ມີໂອກາດທີ່ຈະເກັບໄຊຊະນະໄປໄດ້ ເຖິງແມ້ຈະຫຼຸດໄດ້ຊ້ານນັກເຕະໃນຫຼາຍຕຳແໜ່ງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດເຢຍລະມັນຈະເອົາຊະນະທີມຊາດເອກົວດໍໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສອງໃນກຸ່ມ F ເຕະໃນເວລາ 6 ໂມງ 00 ຂອງຊ່ວງເຊົ້າ. ການພົບກັນລະຫວ່າງທີມຊາດເນເທີແລນ ປັດຈຸບັນນຳເປັນອັນດັບໜຶ່ງຂອງກຸ່ມດ້ວຍການມີ 4 ຄະແນນ ຈະພົບກັບທີມຊາດຕູນີເຊຍ ອັນດັບກ້ວຍຂອງກຸ່ມທີ່ບໍ່ມີຄະແນນເລີຍ. ເກມນີ້ທີມຊາດເນເທີແລນພວກເຂົາຍັງຄົງຕ້ອງການເກັບໄຊຊະນະໃຫ້ໄດ້ເພື່ອລຸ້ນເປັນແຊ້ມກຸ່ມ, ເພາະປັດຈຸບັນແຕ້ມຂອງພວກເຂົາຖືວ່າເທົ່າກັບທີມຊາດຍີ່ປຸ່ນດ້ວຍການມີ 4 ຄະແນນ ແລະ ຜົນຕ່າງປະຕູໄດ້ເສຍເທົ່າກັນ. ສ່ວນທີມຊາດຕູນີເຊຍ ພວກເຂົາຍັງຄົງເປັນຮອງໃນແທບທຸກດ້ານ, ໂດຍສະເພາະມີບັນຫາໃນເລື່ອງການຫຼິ້ນເກມຮັບ, ໂດຍທີ່ພວກເຂົາລົງການແຂ່ງຂັນນີ້ໄປແລ້ວສອງນັດ ແລະ ເສຍໄປເຖິງແປດປະຕູ. ຮູບເກມຄາດວ່າທີມຊາດເນເທີແລນໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕະຫຼອດທັງເກມ, ສ່ວນທີມຊາດຕູນີເຊຍ ພວກເຂົາໜ້າຈະເນັ້ນຕັ້ງຮັບເລິກ ລໍຈັງຫວະການຫຼິ້ນເກມສວນກັບ. ເກມນີ້ຖ້າຫາກທີມຊາດເນເທີແລນພວກເຂົາສາມາດຍິງປະຕູແລກໄດ້ໄວ, ເກມຈະເປີດ ແລະ ມີໂອກາດທີ່ຍິງປະຕູເພີ່ມໄດ້ຫຼາຍລູກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດເນເທີແລນຈະເອົາຊະນະທີມຊາດຕູນີເຊຍໄປດ້ວຍສະກໍ 3 ປະຕູຕໍ່ 0. ມາຕໍ່ຄູ່ທີສາມ ມີຢູ່ທີ່ກຸ່ມ F ເຕະໃນເວລາ 6 ໂມງ 00 ຂອງຊ່ວງເຊົ້າເຊັ່ນດຽວກັນ. ການພົບກັນລະຫວ່າງທີມຊາດຍີ່ປຸ່ນ ປັດຈຸບັນຢູ່ອັນດັບສອງຂອງກຸ່ມດ້ວຍການມີ 4 ຄະແນນ ເທົ່າກັບຈ່າຝູງເນເທີແລນ ຈະພົບກັບທີມຊາດສະວີເດັນ ອັນດັບສາມມີ 3 ຄະແນນ. ເກມນີ້ຍັງຖືເປັນເກມທີ່ສຳຄັນຂອງທັງສອງທີມ, ຜົນແພ້ຊະນະອາດຈະຕັດສິນການລຸ້ນແຊ້ມກຸ່ມ ຫຼື ຮອງແຊ້ມກຸ່ມໄດ້ເລີຍ. ທີມຊາດຍີ່ປຸ່ນພວກເຂົາມີຈຸດເດັ່ນຄືການຫຼິ້ນເກມຮັບທີ່ເປັນລະບົບ, ການຫຼິ້ນເກມໂຕ້ກັບໄວຍັງຄົງອັນຕະລາຍ, ໂດຍສະເພາະການຂຶ້ນເກມຈາກທາງລິມເສັ້ນ. ສ່ວນທີມຊາດສະວີເດັນພວກເຂົາມີເກມບຸກທີ່ອັນຕະລາຍ, ໂດຍສະເພາະກອງໜ້າຄູ່ຢ່າງ ອາເລັກຊານເດີ ອີຊັກ ແລະ ວິກຕໍ ຢູເຄເຣສ, ລວມໄປເຖິງຍັງມີລູກກາງອາກາດ ແລະ ລູກຕັ້ງເຕະທີ່ເປັນທີເດັດ. ເກມນີ້ຄາດວ່າໜ້າຈະເປັນເກມທີ່ສູສີ ແລະ ມີໂອກາດທີ່ຈະອອກໄດ້ທັງສາມໜ້າ, ແຕ່ພາບລວມຍັງຄົງໃຫ້ທີມຊາດຍີ່ປຸ່ນມີດີພໍທີ່ຈະບໍ່ແພ້ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຍີ່ປຸ່ນຈະສະເໝີກັບທີມຊາດສະວີເດັນໄປດ້ວຍສະກໍ 1 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.